າດຊາຍຟອງ ປິດຊຸດຮຽນທິດສະດີການເມືອງຂັ້ນຕົ້ນ ຮຸ່ນທີ 9 ຊຸດທີ 1 ເຊິ່ງໄດ້ຍົກສູງຄຸນນະພາບດ້ານທິດສະດີການເມືອງ ແລະ ຄວາມຮູ້ໃໝ່ໃຫ້ແກ່ພະນັກງານສະມາຊິກພັກ ແລະ ພະນັກງານນຳພາຄຸ້ມຄອງ. ຊຸດຮຽນທິດສະດີການເມືອງຂັ້ນຕົ້ນ ຮຸ່ນທີ 9 ຊຸດທີ 1 ຂອງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ແມ່ນໄດ້ສຳເລັດລົງ ແລະ ໄດ້ຈັດພິທີມອບຮັບໃບປະກາສະນີຍະບັດໃຫ້ກັບນັກສຶກສາຂຶ້ນໃນວັນທີ 2 ພຶດສະພາ 2025 ຢູ່ສະໂມສອນປົກຄອງເມືອງ, ໂດຍມີທ່ານ ບຸນເພັງ ສີນະວົງພອນ ເຈົ້າເມືອງຫາດຊາຍຟອງ ແລະ ທ່ານ ພອນສະຫວັດ ອ່ອນລັດບຸນມີ ວ່າການຫົວໜ້າໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍຄູອາຈານ, ນັກສຶກສາ ແລະ ພາກສ່ວນຕ່າງໆເຂົ້າຮ່ວມ ເພື່ອສືບຕໍ່ຜັນຂະຫຍາຍແນວທາງປ່ຽນແປງໃໝ່ຮອບດ້ານຂອງພັກ ໃຫ້ເລິກເຊິ່ງເຂົ້າສູ່ຊີວິດຕົວຈິງ, ໂດຍສະເພາະຕາມທິດນຳຂອງພັກໃນການສ້າງການຫັນປ່ຽນຢ່າງແຂງແຮງ, ຄົ້ນຄວ້າຮ່ຳຮຽນມະຕິເພື່ອຍົກສູງຄຸນນະພາບການສຶກສາຮ່ຳຮຽນທິດສະດີການເມືອງ, ເປັນການຍົກລະດັບ ແລະ ສະໜອງຄວາມຮູ້ໃໝ່ໃຫ້ແກ່ພະນັກງານສະມາຊິກພັກ, ພະນັກງານນຳພາຄຸ້ມຄອງ ທີ່ຢູ່ພາຍໃຕ້ການນຳພາຊີ້ນຳໂດຍກົງຈາກຄະນະປະຈຳພັກ, ອົງການປົກຄອງນະຄອນຫຼວງວຽງຈັນ ແລະ ການຊີ້ນຳດ້ານວິຊາການຂອງສະຖາບັນການເມືອງ ແລະ ການປົກຄອງແຫ່ງຊາດຢ່າງຕໍ່ເນື່ອງ, ຈຶ່ງເຮັດໃຫ້ການຈັດຊຸດການຮຽນການສອນທິດສະດີການເມືອງຂັ້ນຕົ້ນ ຮຸ່ນທີ 9 ຊຸດທີ 1 ຂອງເມືອງຫາດຊາຍຟອງໄດ້ຮັບຜົນສຳເລັດ, ໂດຍເລີ່ມແຕ່ວັນທີ 26 ພະຈິກ 2024 ຫາວັນທີ 5 ມີນາ 2025 ມີນັກສຶກສາເຂົ້າຮ່ວມຮ່ຳຮຽນທັງໝົດ 62 ທ່ານ, ຍິງ 16 ທ່ານ, ໂດຍແມ່ນທາງຄະນະຈັດຕັ້ງເມືອງຫາດຊາຍຟອງໄດ້ປະສານສົມທົບກັບທາງຄະນະໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ ເພື່ອສືບຕໍ່ໃນການຈັດຕັ້ງການຮຽນການສອນທິດສະດີການເມືອງຂັ້ນຕົ້ນ ໃຫ້ກັບພະນັກງານສະມາຊິກພັກຫຼັກແຫຼ່ງຂັ້ນເມືອງ ແລະ ຂັ້ນຮາກຖານບ້ານ ຢູ່ເມືອງຫາດຊາຍຟອງ ຕາມທີ່ມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ. ຜ່ານການຈັດຕັ້ງການຮຽນການສອນ ແລະ ສະພາບການເຄື່ອນໄຫວໃນແຕ່ລະດ້ານຕະຫຼອດຂອງການຮ່ຳຮຽນ ແມ່ນສ້າງໄດ້ຄວາມອຸ່ນອຽງທຸ່ນທ່ຽງປະຕິບັດໜ້າທີ່ການເມືອງທີ່ພັກລັດ ແລະ ການຈັດຕັ້ງມອບໃຫ້, ໂດຍມີຄວາມເປັນເອກະພາບຕໍ່ການນຳພາຊີ້ນຳຂອງຄະນະພັກ, ຄະນະນຳໂຮງຮຽນ, ພ້ອມກັນສຸມໃສ່ປະຕິບັດໜ້າທີ່ໃຫ້ມີຜົນສຳເລັດຕາມລະດັບຄາດໝາຍ, ເຊິ່ງສະແດງອອກໃນການເອົາໃຈໃສ່ຄົ້ນຄວ້າຮ່ຳຮຽນ, ການແລກປ່ຽນສົນທະນາປະກອບຄຳຄິດຄຳເຫັນຮ່ວມນຳຄູອາຈານ, ໂດຍສະເພາະກ່ຽວກັບການຄົ້ນຄວ້າຜັນຂະຫຍາຍທິດສະດີມາກເລນິນ, ແນວທາງນະໂຍບາຍຂອງພັກ, ແນວຄິດໄກສອນພົມວິຫານ ແລະ ກົດໝາຍຂອງລັດ ໄດ້ຢ່າງເລິກເຊິ່ງ ທີ່ປະກອບເຂົ້າໃນເນື້ອໃນບົດສອນຢ່າງເປັນລະບົບ, ມີວິທະຍາສາດທີ່ສອດຄ່ອງກັບສະພາບຕົວຈິງຂອງພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ ກໍຄືນະຄອນຫຼວງວຽງຈັນ. ທີ່ສຳຄັນແມ່ນເນັ້ນການປັບປຸງແບບແຜນວິທີເຮັດວຽກ, ກົນໄກການຄຸ້ມຄອງ ແລະ ຂອດປະສານງານຢ່າງມີຄວາມຄ່ອງແຄ້ວ. ນອກຈາກນັ້ນກໍຍັງໄດ້ຈັດຕັ້ງນຳພານັກສຶກສາໄປທັດສະນະຢູ່ພິພິທະພັນໄກສອນພົມວິຫານ, ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ສ່ວນຫຼັກສູດການຮຽນແມ່ນມີຫ້າກຸ່ມວິຊາ, ມີ 11 ວິຊາ, 61 ບົດ, ລວມທັງໝົດ 420 ຊົ່ວໂມງ. ສ່ວນຜົນການຮຽນມີນັກສຶກສາທີ່ຮຽນເກັ່ງ, ມີວິໄນດີ, ປະເພດ 2 ຄະແນນລວມ 50.5 ຄະແນນ, ສະເລ່ຍ 3.6 ແລະ ຄະແນນປ້ອງກັນບົດຈົບຊັ້ນຂັ້ນໄດ້ຄະແນນດີຫຼາຍ ເກຣດ B ບວກ ຈຳນວນ 14 ທ່ານ ແລະ ພິເສດກໍຍັງມີນັກສຶກສາທີ່ສາມາດສອບເສັງປາກເປົ່າໃນຫົກວິຊາ ທີ່ໄດ້ຄະແນນດີເລີດ ເກຣດ A ຈຳນວນທັງໝົດເຈັດທ່ານ.